ມັດສະເຕ. ເຮໂລ ສະບາຍດີທຸກຄົນ. ຕອນນີ້ອາດຕະມາຢູ່ທີ່ຫໍພັກນັກສຶກສາ ຫຼືວ່າ International Student House. ອັນນີ້ຈະມາຖ່າຍບໍລິເວນ ຫຼືວ່າຖ່າຍກ່ຽວກັບຫໍພັກທີ່ຢູ່ທີ່ມະຫາໄລເດລີ ຫຼືວ່າ University of Delhi. ຊຶ່ງມັນກໍຈະມີຫຼາຍຫໍພັກ, ແຕ່ວ່າອັນນີ້ຈະເປັນຫໍພັກອິນເຕີ ກໍຄືຫໍພັກພຣີມຽມ ລັກຊູຣີໜ້ອຍໜຶ່ງ. ຈະໃຫ້ເບິ່ງບໍລິເວນ, ອັນນີ້ກໍເປັນບໍລິເວນ ກໍຈະມີຕົ້ນໄມ້ຫຼາຍ. ແລ້ວເຮົາຈະພາໄປເບິ່ງຫ້ອງຄົວ, ຫ້ອງຄົວ, ຫ້ອງອາຫານ ຫຼືວ່າແຕ່ລະອາຄານ ແຕ່ລະຊັ້ນເນາະ. ອັນນີ້ຈະເປັນຫ້ອງຄົວ ຫຼືວ່າ catering kitchen. ອັນນີ້ກໍຈະເປັນບໍລິເວນໃບບອດ ຫຼືວ່າໝ່ອງທີ່ໄວ້ໂຄສະນາງານຕ່າງໆ ກ່ຽວກັບຫໍເນາະ. ອັນນີ້ກໍເປັນສະໜາມຫຍ້າ, ອັນນີ້ກໍຈະເປັນຫ້ອງການ ຫຼືວ່າອອບຟິດ ສຳລັບເຮັດແອດມິນຊັນຕ່າງໆ. ສ່ວນທາງດ້ານນີ້ກໍຈະເປັນສະໜາມຫຍ້າ ຖືວ່າກວ້າງເຕີບເນາະ. ທາງໃກ້ໆນີ້ກໍຈະເປັນອີກຫໍພັກໜຶ່ງ ຄືຫໍພັກມານສະໂລວາ, ແຕ່ວ່າບໍລິເວນເຮົາຢູ່ນີ້ກໍຈະເປັນສວນຫຍ້າ ສວນທີ່ເຂົາປູກດອກໄມ້ ຫຼືວ່າເປັນກາເດັນ small garden. ຍາມເຊົ້າ ຍາມແລງ ອາກາດກໍຈະສົດຊື່ນ. ເຊິ່ງວ່າຫໍພັກຈະມີຢູ່ທັງໝົດສາມຊັ້ນ, ແຕ່ວ່າຢູ່ອິນເດຍນີ້ເຂົາຈະໃຊ້ພາສາອັງກິດສະໄຕບຣິຕິຊ ເປັນອັງກິດຂອງອັງກິດເນາະ. ຊັ້ນທີໜຶ່ງ ຫຼືວ່າເຂົາເອີ້ນວ່າ first ground ຫຼືວ່າຊັ້ນດິນ. ຊັ້ນທີສອງເຂົາຈະເອີ້ນວ່າ first floor. ຊັ້ນທີສາມນີ້ເຂົາເອີ້ນວ່າ second floor. ຖ້າເປັນບ້ານເຮົານີ້ ຊັ້ນທີໜຶ່ງກໍຈະເອີ້ນວ່າ first floor ເລີຍເນາະ. ບ້ານເຂົາຈະເອີ້ນວ່າກະລາຟອກ first floor ແຕ່ second floor third floor. ອັນນີ້ກໍຈະເປັນພາບບັນຍາກາດຢູ່ຊັ້ນເທິງ ຊັ້ນທີສາມ. ຊ່ວງນີ້ກໍຖືວ່າອາກາດສົດຊື່ນດີ, ແດດນີ້ສຸດໆເລີຍ, ແດດດີ. ເພາະວ່າໃກ້ຈະເຂົ້າຍາມຮ້ອນຂອງອິນເດຍ, ກໍຄືອິນເດຍຈະເຂົ້າຍາມຮ້ອນໃນເດືອນ 5 ເດືອນ 6 ເດືອນ 7. ແຕ່ຖ້າເປັນບ້ານເຮົານີ້ ຍາມຮ້ອນກໍຈະເດືອນ 4 ເດືອນ 5 ເດືອນ 6 ຄືອິນເດຍຈະຊ້າກວ່າເດືອນໜຶ່ງ. ອັນນີ້ຈະເປັນຊັ້ນທີສາມ ຫຼືວ່າຊັ້ນເທິງ ຊັ້ນສູງທີ່ສຸດເນາະ ໃນຫໍພັກອິນເຕີ. ຕາເວັນກຳລັງຈະຕົກ. ອ້າວ ກໍຈະໄດ້ຈົບຄລິບພຽງເທົ່ານີ້ ສຳລັບລຸ້ນນ້ອງທີ່ຢາກມາຮຽນມະຫາໄລເດລີ ຫຼືວ່າ University of Delhi ກໍສາມາດມາສະໝັກທຶນ ICCR ໄດ້ເນາະ, ທຶນເພິ່ນຈະໃຫ້ເຕັມ 100. ຊຶ່ງຫໍພັກນີ້ມັນກໍມີຫຼາຍຫໍ ແຕ່ວ່າຫໍທີ່ອາດຕະມາຢູ່ນີ້ກໍຄືເປັນຫໍນັກສຶກສາອິນເຕີ ຈະມີຫຼາຍປະເທດ ຫຼາຍສັນຊາດຢູ່ນຳກັນ. ມີຜົນດີຢ່າງໜຶ່ງກໍຄືເຮົາສາມາດຝຶກພາສາອັງກິດ ແລ້ວກໍມີໝູ່ເວົ້ານຳກໍຈະບໍ່ເຫງົາເນາະ. ຖ້າເປັນຫໍອື່ນນີ້ ເຊັ່ນວ່າກາຍາຫໍ ມາສໂລວາຫໍນີ້ ຈະໄດ້ນອນຫ້ອງລະສອງຄົນ.